ສະບາຍດີ FC ທຸກຄົນເນາະ. ມື້ນີ້ບ່າວໂກຫວັງກະພາພີ່ນ້ອງມາທ່ຽວທາດຝຸ່ນ ທາດຈອມເພັດເນາະພີ່ນ້ອງ. ທາດໂຕນີ້ກະຖືກສ້າງຂຶ້ນແຕ່ສະໄໝ 600 ກວ່າປີທີ່ແລ້ວເນາະ. ເປັນຄູ່ບ້ານຄູ່ເມືອງຂອງອານາຈັກພວນເນາະພີ່ນ້ອງ, ອານາຈັກພວນເນາະ, ອານາຈັກພວນ. ຊຶ່ງກ່ອນອານາຈັກລ້ານຊ້າງເນາະ, ຢູ່ທີ່ເມືອງຄູນພີ່ນ້ອງເອີຍ, ຢູ່ທີ່ເມືອງຄູນ ແຂວງຊຽງຂວາງເນາະ. ເປັນເມືອງເກົ່າ ເປັນນະຄອນຫຼວງເກົ່າຂອງອານາຈັກພວນເນາະພີ່ນ້ອງ, ອານາຈັກພວນ. ອັນນີ້ກະແມ່ນດອກຄາຍພີ່ນ້ອງ, ດອກໝາກຄາຍ, ດອກໝາກຄາຍບານແລ້ວພີ່ນ້ອງ, ງາມໆເລີຍ. ດອກໝາກຄາຍພີ່ນ້ອງເອີຍ, ຈະໃຫ້ເບິ່ງເດີພີ່ນ້ອງເດີ, ງາມໆ ບານແລ້ວພີ່ນ້ອງເອີຍ, ງາມຫຼາຍ. ກິນໄດ້ພີ່ນ້ອງເອີຍ, ກິນໄດ້. ຂົມພີ່ນ້ອງເອີຍ, ຂົມຕິດປາກເລີຍ. ໂຕນີ້ແມ່ນທາດຝຸ່ນພີ່ນ້ອງເອີຍ, ທາດຝຸ່ນ. ເມື່ອກ່ອນນະເພິ່ນຈະມີຄຳ ແລ້ວກະມີເພັດມີພອຍເນາະ, ເອົາໄວ້ຢູ່ໃນພະທາດ. ແລ້ວກໍມາຖືກໂຈນຫໍ່ມາປຸ້ນສະດົມ ມາຂຸດເອົາພີ່ນ້ອງເອີຍ, ຂຸດເອົາໝົດເງິນຄຳເພັດພອຍທີ່ຢູ່ໃນຫັ້ນ, ຂຸດເອົາໄປ. ແລ້ວກໍທີນີ້ຕໍ່ມາປະມານປີ 2020 ເນາະພີ່ນ້ອງ, 2018 ພີ່ນ້ອງເອີຍ, ເພິ່ນກໍໄດ້ບູລະນະຄືນ ຄືສ້າງທາດຄືນໃໝ່ ເພາະວ່າມັນໃກ້ຊິລົ້ມເນາະພີ່ນ້ອງເນາະ. ໃກ້ຊິລົ້ມ. ເປັນພະທາດຂວັນຄູ່ເມືອງເດີພີ່ນ້ອງເດີ ຂອງອານາຈັກພວນຊຽງຂວາງພີ່ນ້ອງເອີຍ. ສະບາຍດີ ຍໍຊົງ ຫຼົງເກົ່າ ຍໍຊົງ ກໍຮູ້ດີຈ້າ ຫຼົງເກົ່າ ກໍຮູ້ດີຈ້າ. ຮະ ຍັງໄຫຼ ອໍ ກໍຕົວ ກໍຕິຕົວ. ກໍປະມົວເດືອນດາວ ຊິເຕົາມົວ ໂອ້ ຊິເຕົາມົວ ກູຊິເຕົາມົວ ຊິເຕົາມົວ ໄທດ້ວຍດອກກໍ. ກູລູກກໍ ກູລູກກໍໄດ້ມາ ເຕົາມົວກໍ ນຳສະຕອງ ໄດ້ມາ ກໍສະຕອງ. ມາພົບສາວຊຽງຂວາງເລີຍ. ເນາະ ມົກກູນຳເບີສະຕອງ ໂທລະສັບ ໄລ່ມາ ກໍສະຕອງ.